ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບຄະນະປະຕິບັດງານພິເສດແຂວງສະຫວັນນະເຂດ ສົ່ງມອບອັດຖິຂອງທະຫານອາສາສະໝັກ ແລະ ກະຊ່ຽວຊານຂອງຫວຽດນາມກັບຄືນສູ່ປະເທດຫວຽດນາມ. ພິທີສົ່ງມອບອັດຖິທະຫານອາສາສະໝັກ ແລະ ກະຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ໃນພື້ນທີ່ຂອງແຂວງສະຫວັນນະເຂດ ປະຈຳສົກປີ 2024-2025 ທັງໝົດຈຳນວນ 12 ອັດຖິ ເພື່ອກັບຄືນສູ່ປະເທດຢ່າງສົມກຽດ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 21 ຫາວັນທີ 22 ພຶດສະພາ ປີ 2025 ນີ້ ຢູ່ທີ່ຂົວສະເອິດ ໜ້າດ່ານສາກົນແດນສະຫວັນລາວບາວ ເມືອງເຊໂປນ ແຂວງສະຫວັນນະເຂດ. ໂດຍຝ່າຍຄະນະປະຕິບັດງານພິເສດຂອງແຂວງສະຫວັນນະເຂດ ນຳໂດຍສະຫາຍ ນາງ ລິງທອງ ແສງຕະວັນ ປະຈຳຄະນະພັກແຂວງ, ຮອງເຈົ້າແຂວງ, ປະທານຄະນະປະຕິບັດງານພິເສດແຂວງສະຫວັນນະເຂດ, ມີສະຫາຍ ພົນຈັດຕະວາ ວັນລະວົງ ນັນທະວົງ ຫົວໜ້າກອງເລຂາປະຕິບັດງານພິເສດລັດຖະບານແຫ່ງ ສປປ ລາວ. ຝ່າຍ ສສ ຫວຽດນາມ ນຳໂດຍສະຫາຍ ຫງວຽນ ເຈີນຮຸຍ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງກວາງຈີ, ມີທ່ານນາງ ດັງ ທີ ຮາຍເຕີມ ຫົວໜ້າກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳແຂວງສະຫວັນນະເຂດ, ມີຄະນະປະຕິບັດງານ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ປະຕິບັດຕາມບົດບັນທຶກການຮ່ວມມືລະຫວ່າງຄະນະກຳມະການປະຕິບັດງານພິເສດແຂວງສະຫວັນນະເຂດ ສປປ ລາວ ແລະ ແຂວງກວາງຈີຂອງ ສສ ຫວຽດນາມ ວ່າດ້ວຍການປະສານສົມທົບ ແລະ ກະຮ່ວມມືໃນການຊອກຫາຂຸດຄົ້ນອັດຖິທະຫານອາສາສະໝັກ ແລະ ກະຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ພື້ນທີ່ຂອງແຂວງສະຫວັນນະເຂດ ໃນວັນທີ 20 ພຶດສະພາ 2025 ທາງຄະນະປະຕິບັດງານພິເສດທັງສອງຝ່າຍ ຍັງໄດ້ຈັດພິທີວາງພວງມາລາຕໍ່ໜ້າອັດຖິ ທີ່ກອງຂຸດຄົ້ນ 584 ຕັ້ງຢູ່ບ້ານໂທະ ເມືອງພະລານໄຊ ແຂວງສະຫວັນນະເຂດ ເພື່ອສະແດງຄວາມເຄົາລົບຮັກ ແລະ ກະຮູ້ບຸນຄຸນຕໍ່ກັບທະຫານອາສາສະໝັກ ແລະ ກະຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດເພື່ອອຸດົມການສັງຄົມນິຍົມ ເພື່ອໜ້າທີ່ສາກົນກຳມະຊີບອັນສູງສົ່ງ ແລະ ກະວັນທີ 21 ພຶດສະພາ 2025 ກໍໄດ້ມີການເຄື່ອນຍ້າຍອັດຖິເພື່ອສົ່ງມອບໃຫ້ກັບຝ່າຍ ສສ ຫວຽດນາມ ຢູ່ທີ່ຂົວສະເອິດ ໜ້າດ່ານສາກົນແດນສະຫວັນລາວບາວ ເມືອງເຊໂປນ ແຂວງສະຫວັນນະເຂດ ໂດຍມີຄະນະກຳມະການຄະນະປະຕິບັດງານເນາະ ພິເສດທັງສອງຝ່າຍ, ພະນັກງານ, ຄູອາຈານ ແລະ ກະນ້ອງນັກຮຽນທັງຫຼາຍເນາະ ມັດທະຍົມສົມບູນບ້ານແດນສະຫວັນ, ພໍ່ແມ່ຍາດຕິພີ່ນ້ອງຂອງທະຫານອາສາສະໝັກ ແລະ ກະຊ່ຽວຊານຫວຽດນາມເຂົ້າຮ່ວມ. ໃນພິທີ ຄະນະປະຕິບັດງານພິເສດທັງສອງຝ່າຍຂອງສະຫວັນນະເຂດ ແລະ ກະແຂວງກວາງຈີ ໄດ້ຜ່ານບົດສະດຸດີ ແລະ ກະບົດສະຫຼຸບໃນການຊອກຄົ້ນ ແລະ ກະທ້ອນໂຮມອັດຖິອະດີດທະຫານອາສາສະໝັກ ແລະ ກະຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນພື້ນທີ່ຂອງແຂວງສະຫວັນນະເຂດ ປະຈຳສົກປີ 2024-2025 ຜ່ານມາດ້ວຍຜົນສຳເລັດຕາມລະດັບຄາດໝາຍ. ຈາກນັ້ນທັງສອງຄະນະກໍໄດ້ລົງນາມເຊັນບົດບັນທຶກມອບຮັບຢ່າງເປັນທາງການເນາະ. ອັນນີ້ກໍຄືພິທີການສົ່ງມອບຄືນອັດຖິຂອງທະຫານອາສາສະໝັກຫວຽດນາມ ແລະ ກະຊ່ຽວຊານຂອງຫວຽດນາມເນາະ ທີ່ວ່າໄດ້ມາເສຍສະຫຼະຊີວິດໃນພື້ນທີ່ຂອງ ສປປ ລາວ ເຮົາໃນປາງສົງຄາມທີ່ຜ່ານມາ. ກໍຖືວ່າເປັນເລື່ອງລາວດີໆທີ່ວ່າເກີດຂຶ້ນເນາະ ທີ່ວ່າທາງເຮົາໄດ້ສົ່ງຄືນເລື່ອງຂອງອັດຖິເນາະ ເພື່ອໃຫ້ກັບໄປສູ່ປະເທດຢ່າງສົມກຽດ ແລະ ກະກັບໄປຫາຄອບຄົວ ທີ່ວ່າເປັນບ້ານເກີດເມືອງນອນຂອງເຂົາເຈົ້າເນາະ. ເຖິງແມ່ນວ່າຈະກັບໄປດ້ວຍສະພາບທີ່ມັນບໍ່ເໝືອນເດີມເນາະ ກໍຄືໄປພຽງອັດຖິ ຫຼືວ່າໄປພຽງກະດູກເນາະ, ແຕ່ວ່າມັນກໍເປັນຄວາມພາກພູມໃຈໃນຄັ້ງໜຶ່ງທີ່ວ່າພວກເຂົາເຄີຍເສຍສະຫຼະຊີວິດໃນການຕໍ່ສູ້ ແລະ ກະເສຍສະຫຼະເພື່ອບ້ານເຮົາເນາະ ທີ່ວ່າເຂົ້າມາຊ່ວຍ ສປປ ລາວ ຂອງເຮົາ ໃນການຕໍ່ສູ້ເພື່ອປົດປ່ອຍປະເທດຊາດໃຫ້ມີເອກະລາດຢ່າງທີ່ເປັນຢູ່ໃນປັດຈຸບັນເນາະ. ອັນນີ້ກໍຄືເລື່ອງລາວດີໆທີ່ວ່າເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຟັງນຳກັນ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມເນາະ ກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ກະເຊື້ອໂລກຕ່າງໆທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະ ກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບ ບຊອງ ຊອງກິນກັບນ້ຳ ຕົວນີ້ຈະກິນງ່າຍ ມີກິ່ນຫອມ ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ ຄົນທີ່ວ່າມັກດື່ມໜັກໆ ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງ ສອດແຈ້ງ ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ ກໍຄືຮູ້ສຶກອ່ອນເພຍ ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ ແຕ່ຖ້າທ່ານກິນຕົວນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ ດີແທ້ກໍຄືກ່ອນທີ່ຈະດື່ມກິນຕົວນີ້ໃສ່ເນາະ ກໍຄື 15 ນາທີ ແລະກໍກິນເຫຼົ້າກິນເບຍໄດ້ປົກກະຕິ ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ ກະປີ້ກະເປົາ ຕົວນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລະກະທ່ານທີ່ວ່າຈະກິນອາຫານດິບ ກະຕົວນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ ກິນຕົວນີ້ກ່ອນ 15 ນາທີ ຫຼັງຈາກນັ້ນກິນອາຫານໄດ້ປົກກະຕິ ຕົວນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ ໄປຮັບມືເລື່ອງຂອງລິດແອລກໍຮໍ ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາ ດີພລັສ ຂອງພວກເຮົາ ເພາະວ່າຕົວນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄື ດີພລັສ ລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.